ທ່ານຜູ້ຊົມທີ່ເຄົາລົບ, ໃນວັນທີ 24 ມິຖຸນາ 2025 ເປັນມື້ທີ 12 ຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໂດຍພາຍໃຕ້ການເປັນປະທານຂອງທ່ານ ສົມມາດ ພົນເສນາ ຮອງປະທານສະພາແຫ່ງຊາດ ແລະ ໃນມື້ນີ້ເປັນວາລະໃນການພິຈາລະນາປັບປຸງຮ່າງກົດໝາຍວ່າດ້ວຍອາກອນລາຍໄດ້ ເຊິ່ງນຳສະເໜີໂດຍກະຊວງການເງິນ. ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ໄດ້ລາຍງານພ້ອມທັງຍົກໃຫ້ເຫັນເຫດຜົນ ແລະ ຄວາມຈຳເປັນໃນການປັບປຸງກົດໝາຍວ່າດ້ວຍອາກອນລາຍໄດ້ ພາຍຫຼັງກົດໝາຍວ່າດ້ວຍອາກອນລາຍໄດ້ສະບັບເລກທີ 67/ສປຊ ລົງວັນທີ 18 ມິຖຸນາ 2019 ໄດ້ຮັບການຂະຫຍາຍອອກຈາກກົດໝາຍວ່າດ້ວຍການຄຸ້ມຄອງສ່ວຍສາອາກອນ ກໍໄດ້ເປັນເຄື່ອງມືໜຶ່ງທີ່ສຳຄັນໃນການຄຸ້ມຄອງ ແລະ ຈັດເກັບລາຍຮັບຈາກບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງທັງພາຍໃນ ແລະ ຕ່າງປະເທດທີ່ເຄື່ອນໄຫວດຳເນີນທຸລະກິດ ໂດຍມີລາຍຮັບຢູ່ ສປປ ລາວ ຕ້ອງຖືກເສຍອາກອນເຂົ້າງົບປະມານແຫ່ງລັດ ໃນໄລຍະຜ່ານມາໄດ້ດີພໍສົມຄວນ, ບວກກັບການປັບປຸງເພີ່ມຕື່ມບາງມາດຕາຂອງສີ່ກົດໝາຍທີ່ກ່ຽວຂ້ອງກັບສ່ວຍສາອາກອນໃນປີ 2021 ທີ່ໄດ້ຮັບຜົນກະທົບຈາກການລະບາດຂອງພະຍາດໂຄວິດ-19 ແລະ ທັງເປັນການປະກອບສ່ວນອັນສຳຄັນໃນການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນຕາມວາລະແຫ່ງຊາດ ກໍຄືການອັດຊ່ອງວ່າງການຮົ່ວໄຫຼຂອງງົບປະມານແຫ່ງລັດ ຕາມຄຳສັ່ງເລກທີ 18/ນຍ ແລະ ດຳລັດວ່າດ້ວຍການປະຢັດ ແລະ ຕ້ານການຟຸມເຟືອຍ ສະບັບເລກທີ 205/ລບ. ຜ່ານການຈັດຕັ້ງປະຕິບັດກົດໝາຍສະບັບດັ່ງກ່າວ ກໍໄດ້ສະແດງໃຫ້ເຫັນຜົນຂອງການຈັດເກັບອາກອນລາຍໄດ້ໃນໄລຍະຜ່ານມາ ສາມາດສ້າງລາຍຮັບເຂົ້າງົບປະມານແຫ່ງລັດໃນແຕ່ລະປີ ກວມອັດຕາສ່ວນໂດຍສະເລ່ຍປະມານ 40 ສ່ວນຮ້ອຍຂອງລາຍຮັບສ່ວຍສາອາກອນທັງໝົດ ສະແດງອອກໃນປີ 2020 ຈັດເກັບໄດ້ທັງໝົດ 3,160 ຕື້ກີບ, ເພີ່ມມາເປັນ 10,888 ຕື້ກີບໃນປີ 2024 ຫຼື ເພີ່ມຂຶ້ນ 344 ສ່ວນຮ້ອຍ. ສຳລັບປີ 2025 ການຈັດຕັ້ງປະຕິບັດຮອດວັນທີ 31 ພຶດສະພາ ສາມາດເກັບໄດ້ 7,967 ຕື້ກີບ, ເທົ່າກັບ 53.8 ສ່ວນຮ້ອຍຂອງແຜນການ, ທຽບໃສ່ໄລຍະດຽວກັນຂອງປີຜ່ານມາເພີ່ມຂຶ້ນ 50 ສ່ວນຮ້ອຍ. ຈາກຜົນການເກັບລາຍຮັບໃນແຕ່ລະປີສະແດງໃຫ້ເຫັນວ່າ ການພັດທະນາເສດຖະກິດສັງຄົມຂອງ ສປປ ລາວ ມີບາດກ້າວທີ່ຂະຫຍາຍຕົວດີຂຶ້ນ, ໂດຍສະເພາະການລົງທຶນ, ການຜະລິດ, ການຊື້ຂາຍ, ການຊົມໃຊ້ພາຍໃນມີລັກສະນະເພີ່ມຂຶ້ນ, ເຊິ່ງເປັນທ່າແຮງໃນການເກັບອາກອນລາຍໄດ້ເພີ່ມຂຶ້ນເປັນເງົາຕາມຕົວ. ແຕ່ເຖິງຢ່າງໃດກໍຕາມ, ກໍຍັງປາສະຈາກບໍ່ໄດ້ແຫຼ່ງລາຍຮັບໃໝ່ທີ່ເກີດຂຶ້ນຕາມການຂະຫຍາຍຕົວຂອງເສດຖະກິດສັງຄົມ, ບວກກັບວາລະແຫ່ງຊາດທີ່ໄດ້ກຳນົດກ່ຽວກັບການແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ເພື່ອອັດຊ່ອງວ່າງ ແລະ ຕ້ານການຮົ່ວໄຫຼຂອງລາຍຮັບງົບປະມານແຫ່ງລັດ. ການເກັບແຫຼ່ງລາຍຮັບປົມຊ້ອນຍັງບໍ່ທັນໄດ້ກຳນົດຫຼັກການ ຫຼື ລະບຸໄວ້ໃນນິຕິກຳ, ໂດຍສະເພາະໃນຍຸກການຫັນເປັນທັນສະໄໝ, ກ້າວໄປສູ່ລະບົບດິຈິຕອນ, ການສົ່ງເສີມການລົງທຶນ ແລະ ອື່ນໆ. ສະນັ້ນ, ຈຶ່ງມີຄວາມຈຳເປັນຕ້ອງໄດ້ມີການປັບປຸງກົດໝາຍສະບັບດັ່ງກ່າວ ເພື່ອໃຫ້ສອດຄ່ອງກັບສະພາບຄວາມເປັນຈິງຂອງປະເທດເຮົາ. ພາຍຫຼັງກົດໝາຍສະບັບນີ້ໄດ້ຖືກຮັບຮອງ ແລະ ປະກາດໃຊ້ແລ້ວ, ຈະເປັນບ່ອນອີງທີ່ສຳຄັນໃຫ້ແກ່ການຈັດຕັ້ງປະຕິບັດວຽກງານອາກອນລາຍໄດ້, ຊຶ່ງຄາດວ່າຈະມີຜົນໄດ້ຮັບດັ່ງນີ້: ໜຶ່ງ, ເຮັດໃຫ້ການຈັດຕັ້ງປະຕິບັດກົດໝາຍວ່າດ້ວຍອາກອນລາຍໄດ້ໄປໃນລວງດຽວກັບນະໂຍບາຍຂອງພັກລັດຖະບານ ແລະ ນິຕິກຳອື່ນທີ່ກ່ຽວຂ້ອງ ເປັນຕົ້ນ ມະຕິ 04/ກມສພ, ກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ແລະ ນະໂຍບາຍຂອງລັດຖະບານທີ່ມີຕໍ່ຜູ້ອອກແຮງງານທີ່ມີລາຍໄດ້ຂັ້ນຕ່ຳ. ສອງ, ສ້າງມາດຕະຖານ ແລະ ຄວາມເຊື່ອໝັ້ນໃຫ້ກັບບໍລິສັດໃນການຈັດຕັ້ງປະຕິບັດລະບຽບການກ່ຽວກັບລາຄາໂອນ ແລະ ການເກັບອາກອນກຳໄລຕ່ຳສຸດຈາກບັນດາບໍລິສັດຂ້າມຊາດ ເພື່ອໃຫ້ສອດຄ່ອງກັບຫຼັກການສາກົນ. ສາມ, ເປັນມາດຕະການໜຶ່ງໃຫ້ຫົວໜ່ວຍທຸລະກິດຊຳລະສະສາງຜ່ານລະບົບທະນາຄານ ເປັນຕົ້ນແມ່ນການຊຳລະສະສາງຄ່າສິນຄ້າ ແລະ ບໍລິການທັງພາຍໃນ ແລະ ຕ່າງປະເທດ ໃນມູນຄ່າເກີນ 1 ລ້ານກີບຕໍ່ໜຶ່ງໃບເກັບເງິນ ຕາມທີ່ກຳນົດໄວ້ໃນມາດຕາ 18 ຂໍ້ 22 ຈຶ່ງສາມາດລົງເປັນລາຍຈ່າຍດ້ານສ່ວຍສາອາກອນໄດ້. ຮ່າງກົດໝາຍວ່າດ້ວຍອາກອນລາຍໄດ້ສະບັບປັບປຸງປະກອບມີເກົ້າພາກ ເຈັດໝວດ ແລະ 74 ມາດຕາ, ໃນນີ້ປັບປຸງ 56 ມາດຕາ, ຍົກເລີກສອງມາດຕາ ແລະ ຮັກສາເນື້ອໃນເກົ່າ 18 ມາດຕາ. ຈາກນັ້ນກອງປະຊຸມກໍໄດ້ມີຄຳເຫັນໃຫ້ທິດຊີ້ນຳຄຳເຈາະຈີ້ມແກ່ບັນດາທ່ານສະມາຊິກສະພາແຫ່ງຊາດ ໃນການປອບຄວາມເຫັນເຂົ້າໃສ່ຮ່າງກົດໝາຍສະບັບດັ່ງກ່າວ, ບັນດາການຈັດລຽງຄຳສັບ ແລະ ອື່ນໆ ທີ່ຢູ່ແຕ່ລະໝວດ, ມາດຕາ ແລະ ພາກນັ້ນ ເຫັນວ່າມີຄວາມຖືກຕ້ອງສອດຄ່ອງແລ້ວຫຼືບໍ່. ຈາກນັ້ນບັນດາທ່ານສະມາຊິກສະພາແຫ່ງຊາດກໍໄດ້ປະກອບຄຳຄິດຄຳເຫັນເຂົ້າໃສ່ຮ່າງກົດໝາຍ, ເຊິ່ງສ່ວນຫຼາຍແລ້ວແມ່ນສະແດງຄວາມຊົມເຊີຍຕໍ່ທາງອະນຸກຳມະການຮ່າງກົດໝາຍສະບັບປັບປຸງຂຶ້ນມາ, ເຫັນວ່າມີຄວາມຮັດກຸມ, ສອດຄ່ອງກັບສະພາບການໃນປັດຈຸບັນຂອງປະເທດເຮົາ, ແຕ່ກໍເຫັນວ່າຍັງມີບາງມາດຕາ, ບາງໝວດເຫັນວ່າຍັງມີຄຳສັບຊ້ຳກັນ, ຄວນຕັດອອກ ແລະ ຈັດລຽງຄືນໃໝ່ ເພື່ອເຮັດໃຫ້ຮ່າງກົດໝາຍສະບັບນີ້ມີຄວາມສົມບູນ, ຖືກຕ້ອງຕາມສະພາບຂອງປະເທດ ແລະ ສາກົນ ແລະ ຖືກນຳໄປຈັດຕັ້ງປະຕິບັດໄດ້. ໂດຍພື້ນຖານກໍເຫັນດີເອກະພາບສູງຕໍ່ກັບການຄົ້ນຄວ້າປັບປຸງຂອງພາກສ່ວນທີ່ກ່ຽວຂ້ອງ ເພື່ອເຮັດໃຫ້ ເອີ້ນວ່າ ການຈັດເກັບງົບປະມານ ລາຍໄດ້ເຂົ້າງົບປະມານໃຫ້ມີຄວາມສະຖຽນລະພາບ ຫຼື ຄວາມໝັ້ນຄົງເນາະ. ຢູ່ໃນນີ້ ຂ້າພະເຈົ້າຈັກມີຄຳເຫັນເລີ່ມຈາກມາດຕາທີ 13 ນີ້ແຫຼະເນາະ. ໂດຍເລີ່ມຕົ້ນນີ້ຈາກແມ່ນການໃຊ້ຄຳສັບເປັນຄຳເຊື່ອມທີ່ບອກເຖິງວ່າຈຸດສະຖານທີ່ໃດໜຶ່ງນີ້ນະ, ໂດຍສະເພາະຢູ່ ສປປ ລາວນີ້ ໃນກົດໝາຍສະບັບນີ້ ສ່ວນຫຼາຍເພິ່ນກໍໃຊ້ວ່າຢູ່ ສປປ ລາວເນາະ, ແຕ່ວ່າໃນບາງບ່ອນ ໃນບາງມາດຕາດຽວກັນ ບໍ່ເລືອກຢູ່ໃນມາດຕາອື່ນ ໃຊ້ຄຳວ່າໃນ ສປປ ລາວ. ສະນັ້ນຢາກໃຫ້ໃຊ້ຄຳສັບດຽວກັນຊະເນາະ, ມັນຈັ່ງຊິເປັນເອກະພາບກັນ. ຈຸດທີ 1 ມາດຕາ 4 ນະໂຍບາຍຂອງລັດກ່ຽວກັບວຽກງານອາກອນລາຍໄດ້. ຢູ່ໃນນີ້ຂ້າພະເຈົ້າກໍໄດ້ພິຈາລະນາເບິ່ງແລ້ວ ແລະ ເຫັນວ່າເພື່ອສະດວກໃນການຂຽນເນາະ, ເພື່ອເຂົ້າໃຈໃນການຂຽນນີ້ ຢູ່ໃນວັກທີ 2 ລັດສ້າງເງື່ອນໄຂ ແລະ ອຳນວຍຄວາມສະດວກໃຫ້ແກ່ການຄຸ້ມຄອງວຽກງານອາກອນລາຍໄດ້ ດ້ວຍນະໂຍບາຍ, ກົນໄກ, ມາດຕະການ ແລະ ປະກອບບຸກຄະລາກອນ. ຢູ່ໃນນີ້ຂ້າພະເຈົ້າສະເໜີເອົາຄຳວ່າບຸກຄະລາກອນນີ້ອອກກ່ອນ, ຢູ່ໃນແຖວນີ້ນະ ເອົາອອກກ່ອນ ແລ້ວຍົກໄປຂຽນໄວ້ຕ່າງຫາກໃນວັກສຸດທ້າຍ ເພື່ອເປັນເນັ້ນວຽກບຸກຄະລາກອນນີ້ໃຫ້ມັນຈະແຈ້ງຂຶ້ນອີກ.